ບ້ານຂ້າພະເຈົ້ານະ ກໍເຫັນວ່າບ້ານເຮົານີ້ມີຄວາມຂັດແຍ່ງຫຼາຍຂຶ້ນ ລະກາຍໃນຄອບຄົວຂອງເຮົາກໍຕີກັນ ແລ້ວກໍແຍ່ງກັນເນາະ ກໍເປັນການດີຫຼາຍທີ່ສາມພວກເຮົາມາໃຫ້ຜູ້ອື່ນ ອັນນີ້ກໍວ່າຖືວ່າເປັນປະໂຫຍດຫຼາຍນະ ແລ້ວກໍຄິດວ່າທຸກຄົນຈະໄດ້ນຳໃຊ້ໃຫ້ເປັນປະໂຫຍດ ແລ້ວກໍໃນໂອກາດສຸດທ້າຍນີ້ ຂ້າພະເຈົ້າກໍຂໍອວຍພອນໃຫ້ສາມເຈົ້າທີ່ມາ ກໍໃຫ້ມີຄວາມສຸກ ເອົານະ ຍັງມີອັນໜຶ່ງນະ ກໍລືມເວົ້ານະ ໃຫ້ນັກສຶກສາເຈົ້າດີເວົ້າເມື່ອນະ ມື້ແລງທາງນາຍບ້ານ ແລ້ວກໍທາງເຂົາຊິຂຶ້ນສະຫຼອງໃຫ້ ເພື່ອຫຼາຍຄົນລູກຫຼານມາຮ່ວມງານ ຂອບໃຈ. ໄປເມືອແລ້ວ ບັດນີ້ແລ້ວເດ້. ໂອ້ ກິນເຂົ້າແລ້ວມື້ນີ້ ໂອ້ ພໍດີແລ້ວເນາະ ບໍ່ໄປກໍຢ່າເນາະ ລວມລ້ຽງແຫຼະເນາະ ກິນຢູ່ຄອບຄົວເຮົານີ້ແຫຼະ ພ້ອມໜ້າຕາພໍ່ແມ່ລູກເຕົ້າເນາະ. ກິນໄດ້ຢູ່ຕິບໍ? ເອີ ກິນໄດ້ ໂອ້ຍ ຄືຊິແຊບນີ້ນະ. ເອົ້າ ມີຕຳບັກຫຸ່ງ ອີ່ຫຼີມັນໄປໃສສະ ຄືເບິ່ງຫຼາຍ ຄືວ່າຂ້ອຍມາຟັງເຂົາເຈົ້າເວົ້າແລ້ວ ຂ້ອຍຄິດວ່າ ເອີ ຂ້ອຍເຮັດຜິດຫຼາຍ ທຳດີເນາະ ຜູ້ຍິງຜູ້ຊາຍໄປຮຽນກໍໄດ້ ມັນໄປຮຽນກໍໄປກັບນ້ອງມັນ ໄປຢູ່ນຳກັນກໍຊິເປັນຫຍັງເນາະ ນີ້ກໍໄດ້ ຄິດວ່າໄປບໍ່ໄປຮຽນນະ? ໄປແນ່ນອນ ຈັ່ງຫາໄປໃສວະລະ? ເອົາ ກໍໄປ ໄປກັບຕຶງເລີຍ ໄປສອງຄົນເລີຍ. ພໍ່ແມ່ຢູ່ເຮືອນເນາະ ເວົ້າອີ່ຫຼີເວົ້າຫຼິ້ນເນາະ ນະ ຄັນເວົ້າ ເວົ້າຫຼິ້ນບາດນີ້ ຊິໄປບໍ່ລະ? ໄປແລ້ວເນາະ ຊິໄປຮຽນຫຍັງລະ? ເປັນນາຍເຈົ້າ ແຕ່ນັ້ນເດ້ ລາວເປັນນັກກົດໝາຍ ບາດນີ້ຮຽນກົດໝາຍ.